ກິເລດເບື້ອງຕ່ຳທີ່ຜູກມັດຈິດໃຈຂອງເຮົາບໍ່ໃຫ້ເປັນອິດສະຫຼະ ເອີ້ນວ່າສັງໂຍດເບື້ອງຕ່ຳ ມີຢູ່ຫ້າຂໍ້ດ້ວຍກັນ. ໜຶ່ງ, ຄວາມຄິດທີ່ວ່າຮ່າງກາຍນີ້ເປັນຂອງເຮົາ ເປັນຕົວຕົນ ເອີ້ນວ່າສັກກາຍະທິດຖິ. ສອງ, ຄວາມລັງເລສົງໄສໃນພະພຸດ ພະທຳ ພະສົງ ແລ້ວບໍ່ນຳມາປະພຶດປະຕິບັດໃຫ້ຫຼຸດພົ້ນຈາກຄວາມທຸກໄດ້ ເອີ້ນວ່າວິຈິກິດສາ. ສາມ, ຍັງມີຄວາມງົມງາຍ ບໍ່ມີເຫດບໍ່ມີຜົນ ແລະ ເຊື່ອຖືໃນລັດທິ ແລະ ຂໍ້ປະຕິບັດທີ່ຜິດໆ ເອີ້ນວ່າສີລັບພະຕະປະລາມາດ. ສີ່, ຍັງມີຄວາມເພິ່ງພໍໃຈຕິດຂ້ອງຢູ່ໃນຮູບ ສຽງ ກິ່ນ ລົດ ສຳຜັດ ທີ່ເປັນກາມະຄຸນຫ້າ ເອີ້ນວ່າກາມະລາຄະ ແລະ ສຸດທ້າຍ ມີຄວາມໂມໂຫໂທໂສ ຜູກໂກດ ຄຽດແຄ້ນ ມີຄວາມບໍ່ເພິ່ງພໍໃຈກະທົບໃນໃຈຢູ່ ເອີ້ນວ່າປະຕິຄະ ຫຼື ພະຍາບາດ. ນີ້ແມ່ນກິເລດທີ່ຜູກຈິດໃຈເຮົາບໍ່ໃຫ້ເປັນອິດສະຫຼະ.